ທາງເມືອງປາກກະດິງ ແຂວງບໍລິຄຳໄຊ ຈັດພິທີປະກາດຮັບຮອງເອົາສອງບ້ານ ຄື ບ້ານດອນໄຊ ແລະ ບ້ານປາກກະດິງໃຕ້ ເປັນຄອບຄົວປອດຢາເສບຕິດ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການບ້ານປາກກະດິງໃຕ້ ເມືອງປາກກະດິງ ໂດຍການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ພັນໂທ ຄຳໝັ້ນ ໄຊທະວີສຸກ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ໂດຍມີຄະນະຮັບຜິດຊອບການສ້າງຄອບຄົວ ແລະ ບ້ານປອດຢາເສບຕິດ ພ້ອມດ້ວຍຄະນະບ້ານທີ່ກ່ຽວຂ້ອງ ແລະ ຕາງໜ້າຄອບຄົວ ແລະ ບຸກຄົນປອດຢາເສບຕິດເຂົ້າຮ່ວມ. ໃນພິທີໄດ້ຜ່ານບົດລາຍງານການປະເມີນບ້ານປອດຢາເສບຕິດ ສະບັບເລກທີ 1398/ປກສ ໃຫ້ຮູ້ວ່າໃນທົ່ວເມືອງປາກກະດິງມີ 47 ບ້ານ, 10,519 ຄອບຄົວ, ມີ 64,418 ຄົນ, ຍິງ 32,104 ຄົນ. ປະຊາຊົນສ່ວນຫຼາຍແມ່ນປະກອບອາຊີບເຮັດນາ, ເຮັດສວນ ແລະ ຄ້າຂາຍຈຳນວນໜຶ່ງ. ແຕ່ກໍຍັງມີປະຊາຊົນຈຳນວນໜ້ອຍໜຶ່ງ ຍັງມີແນວຄິດບໍ່ດີພົວພັນກັບຢາເສບຕິດ ເຊັ່ນ ເສບຂາຍ ແລະ ມົ້ວສຸມສິ່ງເສບຕິດ, ເຊິ່ງໄດ້ສ້າງຄວາມຫຍຸ້ງຍາກສັບສົນໃຫ້ສັງຄົມ. ແຕ່ຈຳນວນຄົນເຫຼົ່ານັ້ນກໍໄດ້ຮັບການແກ້ໄຂຈຳນວນຫຼາຍຈາກເຈົ້າໜ້າທີ່, ເປັນຕົ້ນແມ່ນຖືກຈັບດຳເນີນຄະດີ ແລະ ສົ່ງເຂົ້າສູນບຳບັດ ເພື່ອແກ້ໄຂໃຫ້ໄດ້ຕາມມາດຖານໃນການສ້າງຄອບຄົວ ແລະ ບ້ານປອດຢາເສບຕິດຕາມວາລະແຫ່ງຊາດ. ໂດຍຜ່ານການປະເມີນຕາມຫ້າມາດຖານຄອບຄົວປອດຢາເສບຕິດ, ສາມາດກວດໄດ້ຄອບຄົວທີ່ຄົບຕາມມາດຖານໃນເບື້ອງຕົ້ນມີ ບ້ານດອນໄຊ 137 ຄອບຄົວ ແລະ ບ້ານປາກກະດິງໃຕ້ 125 ຄອບຄົວ, ຈຶ່ງໄດ້ມີພິທີຮັບຮອງ ແລະ ມອບໃບຢັ້ງຢືນຄອບຄົວປອດຢາເສບຕິດຢ່າງເປັນທາງການ. ເປັນກຽດມອບໂດຍທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ປະທານປ້ອງກັນປະເທດປ້ອງກັນຄວາມສະຫງົບຂັ້ນເມືອງ, ໂດຍມີຕາງໜ້າຄອບຄົວປອດຢາເສບຕິດແຕ່ລະບ້ານຂຶ້ນຮັບ. ໃນໂອກາດດຽວກັນກໍຍັງໄດ້ມອບໃບຢັ້ງຢືນໃຫ້ບຸກຄົນຢຸດເຊົາພົວພັນຢາເສບຕິດ ຢູ່ບ້ານດອນໄຊຈຳນວນ 10 ຄົນ ແລະ ຢູ່ບ້ານປາກກະດິງໃຕ້ແປດຄົນ, ເປັນການມອບໂດຍພັນໂທ ຄຳໝັ້ນ ໄຄທະວີສຸກ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ໂດຍມີຕາງໜ້າບຸກຄົນຢຸດເຊົາພົວພັນຢາເສບຕິດຂຶ້ນຮັບ. ຕອນທ້າຍພິທີ, ປະທານກໍໄດ້ເປັນກຽດໂອ້ລົມ, ທ່ານໄດ້ກ່າວຍ້ອງຍໍຊົມເຊີຍຕໍ່ພໍ່ແມ່ປະຊາຊົນທີ່ໄດ້ເປັນແບບຢ່າງຫ່າງໄກຢາເສບຕິດ. ພ້ອມກັນນີ້ກໍຍັງໄດ້ຮຽກຮ້ອງໃຫ້ໝົດທຸກຄົນຈົ່ງມີຄວາມສາມັກຄີ, ພ້ອມພຽງຮຽງໜ້າກັນເອົາໃຈໃສ່ ຈັດຕັ້ງປະຕິບັດຂະບວນການສ້າງຄອບຄົວປອດຢາເສບຕິດ ແລະ ບຸກຄົນປອດຢາເສບຕິດໃຫ້ກ້າວໄປສູ່ການບັນລຸ 100%.